ະເຈົ້ານາງພານຸດາ ສີບຸນຍາ ຈະມາຂໍຕອບຄຳຖາມຂອງທ່ານຜູ້ຊ່ວຍສາດສະດາຈານ ດຣ. ສະໜິດ ຕີເມືອງຊາຍ ເຊິ່ງມີລາຍລະອຽດດັ່ງນີ້. ປັດຈຸບັນເປັນຍຸກແຫ່ງສະຕະວັດທີ 21 ເປັນຍຸກທີ່ມີຄວາມຈະເລີນກ້າວໜ້າທາງດ້ານເທັກໂນໂລຢີສາລະສົນເທດ, ຂໍ້ມູນຂ່າວສານຕ່າງໆ ເກີດຂຶ້ນໃໝ່ຢູ່ທຸກໆມື້. ດັ່ງນັ້ນ, ຂ້າພະເຈົ້າຄິດວ່າ ທັກສະການຮຽນຮູ້ທີ່ຈຳເປັນຂອງນັກສຶກສາລະດັບບັນດິດສຶກສາໃນສະຕະວັດທີ 21 ຄວນມີທັກສະດັ່ງນີ້. ໜຶ່ງ, ທັກສະຂອງການຮຽນຮູ້ ຫຼືວ່າ learning skill. ນັກສຶກສາຄວນມີຄວາມກະຕືລືລົ້ນໃນການຊອກຫາຮ່ຳຮຽນຄວາມຮູ້ໃໝ່ໆ, ມີຄວາມຄິດສ້າງສັນ, ຮູ້ຄິດ, ພິຈາລະນາ ແລະ ສາມາດແກ້ໄຂບັນຫາໄດ້. ສອງ, ແມ່ນທັກສະຊີວິດ ຫຼືວ່າ life skill. ນັກສຶກສາຕ້ອງມີຄວາມມະນຸດສຳພັນທີ່ດີ, ສາມາດປັບໂຕເຂົ້າກັບສັງຄົມ ແລະ ສະພາບແວດລ້ອມໄດ້ດີ. ສາມ, ທັກສະທາງດ້ານເທັກໂນໂລຢີສາລະສົນເທດ. ນັກສຶກສາຕ້ອງມີຄວາມຮູ້, ຄວາມສາມາດໃນການນຳໃຊ້ເທັກໂນໂລຢີ, ນຳໃຊ້ຂໍ້ມູນຂ່າວສານທີ່ຖືກຕ້ອງ ແລະ ສາມາດນຳໃຊ້ໃຫ້ເກີດຢ່າງມີປະສິດທິພາບ ແລະ ສາມາດໃຊ້ເທັກໂນໂລຢີທີ່ທັນສະໄໝຢ່າງສ້າງສັນ ແລະ ໃຫ້ເກີດປະໂຫຍດສູງສຸດ. ສຸດທ້າຍ, ຂໍຂອບໃຈທີ່ມາ ນາງສາວສິລິລັດ ງາມສະເໜ່. ຂໍຂອບໃຈ.